ພູຜາປ່າດົງ ແລະ ແມ່ນ້ຳລຳເຊທີ່ເຕີບໃຫຍ່ຂະຫຍາຍຕົວ, ອາລິຍະທຳ ແລະ ສະຖານທີ່ທາງປະຫວັດສາດທີ່ໄດ້ຜ່ານການປ່ຽນແປງ, ລວມທັງວັດທະນະທຳທີ່ມີຄວາມຫຼາກຫຼາຍ ເຮັດໃຫ້ປະເທດລາວມີເອກະລັກສະເພາະ, ໄດ້ໃຫ້ກຳເນີດປະເທດທີ່ສວຍງາມ ແລະ ມີຄວາມອຸດົມສົມບູນ. ເພື່ອນບ້ານໃກ້ຄຽງປະເທດລາວ. ລາວເປັນປະເທດດຽວທີ່ບໍ່ມີທາງອອກສູ່ທະເລໃນແຫຼມອິນໂດຈີນ ແລະ ບໍ່ມີຝັ່ງທະເລ. ມີແຫຼ່ງນ້ຳອຸດົມສົມບູນ ຍ້ອນໄດ້ຮັບປະລິມານຈາກແມ່ນ້ຳສາຍໃຫຍ່ທາງທິດຕາເວັນອອກສາຍນີ້. ແມ່ນ້ຳສາຍໃຫຍ່ນີ້ມີຕົ້ນກຳເນີດມາຈາກພູເຂົາທັງໂກລາ ພາຍໃນແຜ່ນດິນໃຫຍ່ຂອງປະເທດຈີນ ເອີ້ນວ່າແມ່ນ້ຳລ້ານຊ້າງ. ຫຼັງຈາກໄຫຼຜ່ານທ່າເຮືອກົວເລ ໃນແຂວງຢູນນານແລ້ວ ມາຮອດແຫຼມອິນໂດຈີນ ເອີ້ນວ່າແມ່ນ້ຳຂອງ, ຊຶ່ງໄດ້ໄຫຼຜ່ານດິນແດນທັງໝົດຂອງປະເທດລາວ ດ້ວຍໄລຍະທາງ 4,909 ກິໂລແມັດ, ໄດ້ໃຫ້ການຫຼໍ່ລ້ຽງທຸກໆຊີວິດ. ແມ່ນ້ຳນີ້ໄດ້ຂີດຂຽນມະຫາພາບແຫ່ງອາລິຍະທຳ. ຫ້ວຍນ້ຳລຳເຊຈຳນວນນັບບໍ່ຖ້ວນທີ່ໄຫຼຜ່ານພູເຂົາ, ເນີນພູ ແລະ ກໍໄຫຼເຂົ້າມາລວມກັນເປັນແມ່ນ້ຳຂອງ ແລະ ໄຫຼຈາກແມ່ນ້ຳຂອງໄປສູ່ແຫ່ງອື່ນໆ ໝູນວຽນກັນຢູ່ແບບນີ້. ໃນເນື້ອທີ່ 236,800 ຕາລາງກິໂລແມັດ, ເຕັມໄປດ້ວຍດິນແດນທີ່ສະຫຼັບຊັບຊ້ອນ ແລະ ປາກົດການທີ່ຫຼາກຫຼາຍ. ໃນທີ່ສຸດກໍມາຮອດແລ້ວ 7 ວັນ 7 ຄືນ ຫຼັງຈາກໄດ້ເດີນທາງຈາກປ່າຝົນໄປຍັງທິດທາງຂອງແມ່ນ້ຳລ້ານຊ້າງ ແມ່ນ້ຳຂອງ ຜ່ານໄລຍະທາງປະມານ 260 ກິໂລແມັດ. ເຜົ່າຕູ້ສົງຈິງ ແລະ ຊາວບ້ານຂອງລາວໄດ້ເດີນທາງໄປຮອດຈຸດໝາຍປາຍທາງກ່ອນລ່ວງໜ້າ 3 ມື້. ເຊັ່ນດຽວກັນກັບບັນພະບຸລຸດເມື່ອ 2,000 ປີກ່ອນ, ຊ້າງທີ່ເດີນທາງມາພ້ອມກັນກັບເຜົ່າຕູ້ສົງຈິງ ຕ້ອງສ້າງໂອກາດພົບກັນລະຫວ່າງມະນຸດກັບເທວະດາ ເພື່ອພົບກັບບຸນວາສະໜາລະຫວ່າງທຳມະຊາດ ແລະ ສັງຄົມມະນຸດ. ໃນເວລາຕາເວັນລັບແສງ, ມວນໝູ່ຜູ້ຄົນ ແລະ ກໍຊ້າງທີ່ເຂົ້າມາໃນງານບຸນຊ້າງ ຕ່າງກໍຮູ້ສຶກຄືກັບວ່າຄວາມເປັນມະຫາມົງຄຸນອັນຍິ່ງໃຫຍ່ໄດ້ຕົກມາຢູ່ໃນເມືອງໄຊຍະບູລີແລ້ວ. ໃນຖານະເປັນປະເທດຊ້າງທີ່ມີຊື່ສຽງຂອງໂລກ ແລະ ຊ້າງອາຊີທີ່ເປັນສັດບົກທີ່ໃຫຍ່ທີ່ສຸດໃນອາຊີ, ປຽບສະເໝືອນເປັນເທບພະເຈົ້າແຫ່ງທຳມະຊາດໃນປະເທດລາວ. ຊ້າງເປັນສັນຍະລັກຂອງຄວາມເປັນສິລິມົງຄຸນໃນປະເທດລາວ, ສະນັ້ນຈຶ່ງໄດ້ຮັບການເຄົາລົບ ແລະ ຮັກແພງຢ່າງຫຼວງຫຼາຍ. ໄລຍະເທດສະການບຸນຊ້າງ, ຊາວເມືອງໄຊຍະບູລີໄດ້ພາກັນຕື່ນເດິກລຸກເຊົ້າໄວກວ່າປົກກະຕິ. ທົ່ວຊາວເມືອງພ້ອມແລ້ວທີ່ຈະຕ້ອນຮັບບັນດາແຂກຄົນທີ່ມາຈາກທາງໄກ. ຈັ່ງຊັ້ນຖືວ່າການໄປມາຂອງຊ້າງຂອງເຮົາມາຮ່ວມງານນີ້ ອອກຈາກເມືອງທົ່ງມີໄຊ ມາຫາແຂວງໄຊຍະບູລີກໍປະມານ 200 ຫຼັກເນາະ, 200 ກິໂລ ຄັນຖ້າເວົ້າແທ້. ແຂວງໄຊຍະບູລີຕັ້ງຢູ່ຝັ່ງຕາເວັນຕົກຂອງແມ່ນ້ຳຂອງ, ເປັນໜຶ່ງໃນແຫຼ່ງທີ່ຢູ່ອາໄສຂອງຊ້າງປ່າທີ່ໃຫຍ່ທີ່ສຸດຂອງປະເທດລາວ ແລະ ເປັນບ່ອນລວມຕົວເຖິງ 75% ຂອງຊ້າງລ້ຽງທັງໝົດໃນປະເທດລາວ. ໃນປີ 2007 ແຂວງໄຊຍະບູລີໄດ້ຮັບການຄັດເລືອກເປັນສະຖານທີ່ຈັດງານເທດສະການບຸນຊ້າງ ເພື່ອເປັນການໄວ້ອາໄລ ແລະ ຄວາມຮູ້ບຸນຄຸນທີ່ມີຕໍ່ຊ້າງຂອງຊາວລາວທົ່ວປະເທດ, ທັງເປັນການໃຫ້ຄວາມສຳຄັນ ແລະ ການໂຄສະນາເຜີຍແຜ່ໃນການປົກປັກຮັກສາຊ້າງ ແລະ ສິ່ງແວດລ້ອມນິເວດວິທະຍາຂອງປະເທດລາວ. ຈຶ່ງໄດ້ຈັດໃຫ້ມີງານເທດສະການບຸນຊ້າງໃນແຕ່ລະປີຢ່າງເປັນພິເສດ. ຊ້າງຝູງນີ້ໄດ້ຜ່ານການເດີນຂ້າມພູເຂົາ, ຫ້ອມພູ, ປ່າໄມ້ ແລະ ແມ່ນ້ຳລຳເຊຢ່າງຕໍ່ເນື່ອງ. ທຸກບ່ອນທີ່ຝູງຊ້າງໄດ້ມາຮອດ ໄດ້ກະຕຸ້ນເຕືອນໃຫ້ພວກເຮົາໄດ້ຮູ້ເຖິງວີລະກຳ ແລະ ກຽດສັກສີທາງການທະຫານທີ່ຊ້າງໄດ້ສ້າງຂຶ້ນໃນປະຫວັດສາດທີ່ຮຸ່ງເຮືອງ ແລະ ຄວາມພາກພູມໃຈຂອງປະເທດລາວທັງຊາດ. ໃນຍາມຕາເວັນລັບຂອບຟ້າ, ແມ່ນ້ຳຖືກຍ້ອມເປັນສີທອງ, ຜູ້ຄົນພາກັນທະຍອຍລົງອາບນ້ຳຫຼາຍຂຶ້ນເລື້ອຍໆ. ຄວາມຄຶກຄື້ນຢູ່ສາຍນ້ຳໄດ້ກາຍເປັນໜຶ່ງໃນພິທີຕ້ອນຮັບຝູງຊ້າງທີ່ເຂົ້າມາເມືອງໄຊຍະບູລີ. 8 ປີຂຶ້ນໄປເນາະ ໄດ້ຢູ່ກັບຊ້າງແຕ່ນ້ອຍມາ. ຈັ່ງຊັ້ນຊ້າງກັບຂ້າພະເຈົ້າຖືວ່າມີການໃນພົວພັນ ດຳລົງຊີວິດນຳກັນຈົນຮອດປັດຈຸບັນເນາະ. ຖືວ່າຂ້າພະເຈົ້າຮັກຊ້າງກະປຽບເໝືອນກັບ ລູກຂ້າພະເຈົ້າພຸ້ນແຫຼະເນາະ, ມີຫຍັງຕ້ອງໄດ້ເບິ່ງແຍງດູແລເຂົາ ເໝືອນກັບລູກຂອງພວກເຮົາເນາະ. ຄວາມສຳພັນລະຫວ່າງມະນຸດກັບຊ້າງບໍ່ແມ່ນມາແຕ່ກຳເນີດ, ແຕ່ວ່າການດຳລົງຊີວິດຮ່ວມກັນແມ່ນວິທີການຕົ້ນຕໍທີ່ຈະສ້າງຄວາມເຂົ້າໃຈ ແລະ ປູກຝັງຄວາມຮູ້ສຶກດີໆຕໍ່ກັນ. ໃນຍາມຮຸ່ງເຊົ້າ, ຊາວລ້ຽງຊ້າງກໍໄດ້ເລີ່ມເອົາໃຈໃສ່ຮັກສາຊ້າງຂອງຕົນຄືກັນກັບການດູແລຍາດພີ່ນ້ອງ. ການປະຕິບັດແບບນີ້ຊ້ຳໆກັນທຸກໆມື້ ໄດ້ສະແດງໃຫ້ເຫັນເຖິງຄວາມສຳພັນອັນໃກ້ຊິດລະຫວ່າງມະນຸດກັບຊ້າງ ທີ່ໃກ້ຊິດຄືກັນກັບຍາດທາງສາຍເລືອດ. ເອົາຢູ່ປືນມຶງເດ້ນະ. ມື້ນີ້ແມ່ນເທດສະການບຸນຊ້າງທີ່ຍິ່ງໃຫຍ່ທີ່ສຸດຢູ່ປະເທດລາວ. ຜູ້ຄົນພາກັນບູຊາຊ້າງເປັນເໝືອນກັບເທບພະເຈົ້າໃນບູຮານ, ໃຫ້ອາຫານສົດຫຼາກຫຼາຍຊະນິດ. ຍ້ອນວ່າມັນກໍເປັນສັນຍະລັກແຫ່ງຄວາມອຸດົມສົມບູນ, ໝາກຜົນ ແລະ ປັນຍາ. ຊ້າງເບິ່ງຄືວ່າເຂົ້າໃຈຈິດຕະວິທະຍາຂອງຄົນ ແລະ ມ່ວນຊື່ນໄດ້ຢ່າງເຕັມທີ່. ເຖິງວ່າໄດ້ເດີນທາງມາເປັນເວລາຫຼາຍມື້ກໍຕາມ, ແຕ່ຄົນລ້ຽງຊ້າງທີ່ເດີນທາງມາຈາກທຸກພາກໃນທົ່ວປະເທດ ແລະ ໝູ່ເພື່ອນເກົ່າທີ່ຢູ່ນຳເຂົາເຈົ້າມາຫຼາຍປີ ຍັງຍິ້ມແຍ້ມແຈ່ມໃສ ຫ້າວຫານກະຕືລືລົ້ນ. ທີມຂອງຊ້າງພໍ່ຕູ້ສົງຈິງໄດ້ເຂົ້າຮ່ວມໃນພິທີທີ່ຍິ່ງໃຫຍ່ນີ້. ຄຽງຄູ່ກັບສຽງຄ້ອງ ແລະ ສຽງກອງດັງຂຶ້ນ, ງານມະໂຫລານນີ້ໄດ້ໄຂຂຶ້ນຢ່າງເປັນທາງການ. ປີນີ້ແມ່ນງານເທດສະການບຸນຊ້າງຄັ້ງທີ 16 ປີ 2023 ທີ່ຈັດຂຶ້ນຢູ່ປະເທດລາວ. ຊ້າງໄດ້ຮັບພອນໄຊອັນປະເສີດຈາກທົ່ວທຸກມຸມໂລກ. ຜູ້ຄົນເຊື່ອວ່າຜູກຝ້າຍໃຫ້ຊ້າງແມ່ນຄວາມມຸ່ງມາດປາດຖະໜາທີ່ດີ, ສາມາດກຳຈັດວິນຍານຊົ່ວຮ້າຍອອກໄປ ແລະ ຊ່ວຍໃຫ້ດວງວິນຍານທີ່ລ່ອງລອຍຂອງຍາດຕິພີ່ນ້ອງມີຄວາມໝັ້ນຄົງ. ພາຍຫຼັງທີ່ຜ່ານພົ້ນຄວາມຄຶກຄື້ນຊົ່ວໄລຍະໜຶ່ງແລ້ວ, ໄຊຍະບູລີກໍກັບຄືນສູ່ຄວາມງຽບສະຫງົບ. ຫຼານຊາຍອາຍຸ 8 ປີຂອງພໍ່ຕູ້ສົງຈິງ ໄດ້ຢູ່ນຳກັນກັບອ້າຍຊ້າງຂອງລາວມາເປັນເວລາ 5 ປີແລ້ວ. ຜູ້ຄົນຢູ່ທີ່ນີ້ດຳລົງຊີວິດຢູ່ກັບຊ້າງທີ່ສືບທອດກັນມາແຕ່ບັນພະບຸລຸດເປັນເວລາຫຼາຍລຸ້ນຄົນ. ຜູ້ລ້ຽງຊ້າງຄົນໃໝ່ກໍໄດ້ຮັບອິດທິພົນຈາກການໄດ້ຍິນກັບຫູ, ໄດ້ເຫັນກັບຕາ, ໄດ້ສ້າງຄວາມຜູກພັນຢູ່ກັບຊ້າງຈົນຂາດບໍ່ໄດ້. ກະມີແຕ່ຊິນພໍ່ມາແມ່ ປູ່ຍ່າຕາຍາຍພຸ້ນແຫຼະເນາະ ມາແຕ່ດຶກດຳບັນມາ. ເພາະວ່າເຮົາໃຫຍ່ມາກໍຕ້ອງໄດ້ປ່ຽນພໍ່ແທນແມ່ຫັ້ນແຫຼະ ເພາະວ່າເປັນການສືບທອດ ລ້ຽງຢູ່ຄືເກົ່າ ຫຼືວ່າເບິ່ງຢູ່ຄືເກົ່າເນາະ. ແລ້ວເຮົາກໍຊິໄດ້ເປັນການສືບທອດມາຈາກພໍ່ແມ່ກໍເຊັ່ນດຽວກັນເນາະ. ມັນໄດ້ກາຍເປັນຄວາມຮູ້ສຶກອັນເລິກເຊິ່ງຫຼາຍຂຶ້ນຕາມການເວລາ. ຄວາມເຂົ້າໃຈລະຫວ່າງຊ້າງກັບຄົນລ້ຽງຊ້າງຍັງມີຄວາມສະໜິດສະໜົມຕໍ່ເນື່ອງຂຶ້ນເລື້ອຍໆໃນທຸກເວລາທີ່ຢູ່ນຳກັນ. ຫຼວງພະບາງຕັ້ງຢູ່ແຄມແມ່ນ້ຳຂອງ, ເປັນເມືອງມໍລະດົກທາງວັດທະນະທຳ ແລະ ທຳມະຊາດ. ຫຼວງພະບາງຖືກເຊື່ອງເອົາໄວ້ທ່າມກາງປ່າໄມ້ແຄມແມ່ນ້ຳຂອງກັບປ່າໄມ້ທີ່ອ້ອມຮອບ. ອາຄານບູຮານ 679 ແຫ່ງຂອງເມືອງທີ່ມີຄຸນຄ່າເພື່ອອະນຸລັກ ແລະ ມີສະເໜ່. ຫຼວງພະບາງມີປະເພນີອັນຮຽບງ່າຍ, ມີລະບົບນິເວດທາງທຳມະຊາດໄດ້ຮັບການປົກປັກຮັກສາເປັນຢ່າງດີ, ບໍ່ມີການພົວພັນທາງດ້ານການຄ້າທີ່ຫຼາຍເກີນໄປ, ໄດ້ຮັບການຍອມຮັບວ່າເປັນເມືອງທີ່ອະນຸລັກເອົາໄວ້ເປັນຢ່າງດີ, ທີ່ມີມໍລະດົກທາງວັດທະນະທຳປະສົມປະສານຂອງອາຊີຕາເວັນອອກສຽງໃຕ້ ແລະ ຝຣັ່ງ. ສຽວເໝີຍເຕີບໃຫຍ່ມາຢູ່ໃນເມືອງບູຮານນີ້, ສຳລັບນາງແລ້ວ ພະລາຊະວັງອັນງົດງາມປຽບດັ່ງສວນຂອງນາງ. ຊື່ຂ້ອຍແມ່ນ ລີ ສຽວເໝີຍ. ໃນປີ 2017 ຂ້ອຍໄດ້ຮັບທຶນການສຶກສາລະດັບປະລິນຍາຕີໃນພາກຕາເວັນອອກສຽງໃຕ້ຂອງຈີນ, ມະຫາວິທະຍາໄລວິທະຍາສາດການເມືອງ ແລະ ກົດໝາຍຈີນ. ດຽວນີ້ຂ້ອຍແມ່ນນັກຮຽນປະລິນຍາຕີທີ່ກຳລັງຮຽນຢູ່ໃນມະຫາວິທະຍາໄລ. ການມາຢ້ຽມຢາມຫຼວງພະບາງ ປຽບດັ່ງການເດີນທາງຜ່ານປະຫວັດສາດຂອງລາວ. ຕອນຂ້ອຍອາຍຸໄດ້ 12 ປີ, ຂ້ອຍມີໂອກາດໄດ້ເດີນທາງໄປປັກກິ່ງ ສາທາລະນະລັດປະຊາຊົນຈີນ. ເປັນນັກຮຽນແລກປ່ຽນ. ໃຊ້ເວລາຢູ່ຫັ້ນປະມານ 2 ອາທິດ, ຂ້ອຍຫຼົງຮັກປະເທດຈີນ. ໃນເວລານັ້ນຂ້ອຍໄດ້ຕັດສິນໃຈທີ່ຈະກັບໄປຈີນພາຍຫຼັງຈົບອຸດົມ. ດ້ວຍເຫດນັ້ນ, ຕັ້ງແຕ່ນັ້ນມາ, ເມັດພັນແຫ່ງການເດີນທາງໄປສະຖານທີ່ຫ່າງໄກ ໄດ້ຖືກປູກໄວ້ໃນຈິດໃຈຂອງ ລີ ສຽວເໝີຍ. ຈົນເຖິງດຽວນີ້, ໄລຍະທາງແຫ່ງຄວາມຝັນໃນໄວເດັກແມ່ນໄດ້ເປັນຈິງ ຍ້ອນຄວາມພາກພຽນ ແລະ ຄວາມພະຍາຍາມຂອງນາງ. ຕົວເມືອງບູຮານຫຼວງພະບາງ ຕິດຢູ່ໃນຄວາມພາກພູມໃຈຕະຫຼອດການ. ລວມແລ້ວມັນກໍແມ່ນຮາກຖານ ແລະ ພັນທຸກຳທາງດ້ານປະເພນີຂອງເຂົາເຈົ້າ. ພູສີເປັນບ່ອນທີ່ຜູ້ຄົນພົບເຫັນຄວາມສະຫງົບ ແລະ ຄວາມອົດທົນໃນໃຈຢູ່ທີ່ນີ້. ຢູ່ເທິງຝາຂອງວັດຊຽງທອງ ມີຕົ້ນໄມ້ແຫ່ງຊີວິດທີ່ຖືກແຕ້ມດ້ວຍແກ້ວແຫວນສີ. ຢູ່ທີ່ນີ້ຜູ້ຄົນຮູ້ສຶກໄດ້ອຸດົມການພື້ນຖານທີ່ບໍ່ມີການສິ້ນສຸດ ແລະ ເຕີບໃຫຍ່ຂະຫຍາຍຕົວເລື້ອຍໆ. ວັດວາອາຮາມບໍ່ພຽງແຕ່ວ່າເປັນສະຖານທີ່ແຫ່ງຄວາມເຊື່ອຖືເທົ່ານັ້ນ, ແຕ່ຫາກກໍຍັງມີຄວາມຮັບຜິດຊອບຢູ່ໃນການສືບທອດວັດທະນະທຳອີກດ້ວຍ. ເວລາ ແລະ ຊີວິດເປັນແມ່ນ້ຳສາຍໃຫຍ່ທີ່ໄຫຼວຽນ ແລະ ໄຫຼໄປມາຢ່າງບໍ່ຢຸດຢັ້ງ. ໃນເມືອງບູຮານນີ້, ຄວາມເຊື່ອຖື, ການສືບທອດ ແລະ ອົບເອື້ອອາລີ ໄດ້ສົ່ງຜົນສະທ້ອນຕໍ່ທຸກໆຄົນ. ໃນຂະນະທີ່ຍຶດໝັ້ນຢູ່ໃນຄຸນຄ່າຂອງຊີວິດ, ຍັງໄດ້ເຮັດໃຫ້ຜູ້ຄົນສາມາດສຳຜັດໄດ້ ແລະ ສ້າງໄດ້ຄວາມຈິງ, ສ້າງຄວາມດີ ແລະ ຄວາມງາມຂອງມະນຸດ. ອະລຸນວັນໃໝ່ ຄືໃນເວລາມະຫັດສະຈັນທີ່ທຸກສິ່ງທຸກຢ່າງເລີ່ມຕົ້ນຂຶ້ນ. ບອນລູນລົມຮ້ອນທີ່ວັງວຽງລອຍຂຶ້ນພ້ອມກັບດວງອະລຸນຍາມເຊົ້າ. ເມືອງນ້ອຍແຫ່ງນີ້ທີ່ຕິດກັບທາງຫຼວງເລກທີ 13 ຈຶ່ງມີບັນຍາກາດຄຶກຄື້ນຂຶ້ນມາ. ວັງວຽງ ເປັນເມືອງໜຶ່ງຂອງແຂວງວຽງຈັນ, ຊຶ່ງກໍຕັ້ງຢູ່ຈຸດພົບກັນຂອງແມ່ນ້ຳຂອງ ແລະ ນ້ຳຊອງ, ເປັນສະຖານທີ່ໜຶ່ງທີ່ອຸດົມສົມບູນໄປດ້ວຍຄວາມງາມທີ່ບໍ່ມີວັນສິ້ນສຸດໂດຍທຳມະຊາດໃນອາຊີຕາເວັນອອກສຽງໃຕ້. ເປັນຝີມືອັນມະຫັດສະຈັນຂອງທຳມະຊາດ ແລະ ພູມປັນຍາຂອງມະນຸດທີ່ຕິດພັນກັນ. ການຢູ່ຮ່ວມກັນຢ່າງກົມກຽວຂອງຄົນ ແລະ ທຳມະຊາດ ແມ່ນຫົວຂໍ້ສຳຄັນຂອງເມືອງວັງວຽງ. ຢູ່ທີ່ນີ້, ຜູ້ຄົນເຄົາລົບທຳມະຊາດ ແລະ ປົກປັກຮັກສາສິ່ງແວດລ້ອມ. ຄວາມສຳພັນທີ່ກົມກຽວ ແລະ ເປັນເອກະພາບກັນນີ້ ໄດ້ເຊື່ອມຊຶມເຂົ້າຢູ່ໃນຊີວິດປະຈຳວັນຂອງຜູ້ຄົນໃນທ້ອງຖິ່ນ. ທັດສະນີຍະພາບຍາມຕາເວັນລັບແສງທີ່ວັງວຽງປະເທດລາວ ເປັນຈຸດເດັ່ນທີ່ດີທີ່ສຸດຂອງຄວາມກົມກືນ. ເມື່ອຕາເວັນຄ່ອຍໆລັບແສງ, ໃນເວລານີ້ໂລກກໍຈະປ່ຽນຄວາມສະຫງົບ ແລະ ຄວາມສວຍງາມ. ທຸກສິ່ງທຸກຢ່າງກາຍເປັນຄວາມເລິກເຊິ່ງ, ປະສົມກົມກືນ ແລະ ສະຫງົບສຸກ. ເມື່ອລ່ອງລຽບໄປຕາມແມ່ນ້ຳຂອງລົງໄປທາງໃຕ້, ກໍຈະຮອດພູພຽງຄຳມ່ວນໃນພາກໃຕ້ຂອງລາວ ທີ່ຫ່າງໄກຈາກໄຊຍະບູລີ 700 ກວ່າກິໂລແມັດ. ເປັນສະຖານທີ່ດຶງດູດນັກທ່ອງທ່ຽວຫຼາຍພັນຄົນໄດ້ເດີນທາງມາທີ່ນີ້. ພູຜາຫີນສູງຊັນກັນດານ ແລະ ສະຫງ່າຜ່າເຜີຍ ເຮັດໃຫ້ຜູ້ຄົນທີ່ໄດ້ມາທີ່ນີ້ຮູ້ສຶກຕື່ນເຕັ້ນ ແລະ ຄວາມສົດຊື່ນຂອງຊີວິດຢູ່ໃນປ່າໄມ້ ແລະ ໂງ່ນຫີນທີ່ແປກປະຫຼາດ. ທ້າວ ຖະວັນໄຊ ເປັນຄູສອນການໂອນສະລິງຢູ່ເຂດໂອນສາຍສະລິງຄຳມ່ວນ ເວົ້າວ່າ ເງື່ອນໄຂເບື້ອງຕົ້ນສຳລັບການເຮັດວຽກຢູ່ທີ່ນີ້ແມ່ນຄວາມຮັກທຳມະຊາດ. ໂຕນີ້ເນາະ ວຽກງານໂຕນີ້ກໍແມ່ນ ຖືວ່າ ຖ້າ ຊິວ່າຈັ່ງໃດ ຖ້າຜູ້ໃດບໍ່ມັກ ຖືວ່າຈະເຮັດບໍ່ໄດ້ວຽກງານໂຕນີ້ ເພາະໂຕນີ້ເປັນວຽກກ່ຽວກັບການອະນຸລັກເນາະ ມາອະນຸລັກທຳມະຊາດ ແລ້ວກະສອງ ອັນນີ້ແມ່ນວຽກທີ່ເຮັດກ່ຽວກັບຄວາມປອດໄພ ກ່ຽວກັບການອະນຸລັກທຳມະຊາດ ອະນຸລັກສັດປ່າ ຫຍັງຕ່າງໆເນາະ. ແລະ ໂຕນີ້ເຮົາກະໄດ້ເລີ່ມເຮັດວຽກນຳບໍລິສັດນີ້ມາກະຕັ້ງແຕ່ປີ 2019 ພຸ້ນເນາະ ຕັ້ງແຕ່ເພິ່ນເລີ່ມເປີດ ກະໄດ້ຢູ່ມາເປັນພະນັກງານລຸ້ນແລກໆພຸ້ນແຫຼະເນາະ ກະເຮັດມາ ເພິ່ນກະຖືວ່າໂຊກດີທີ່ເພິ່ນມາເປີດແຫຼ່ງທ່ອງທ່ຽວຢູ່ນີ້ ກະເຮັດໃຫ້ປະຊາຊົນຢູ່ນີ້ມີວຽກເຮັດງານທຳເນາະ ແລ້ວກະເຮັດໃຫ້ມີ ແບບວ່ານັກທ່ອງທ່ຽວມາໃຊ້ຈ່າຍໝູນວຽນຢູ່ນຳປະຊາຊົນຢູ່ທາງລຸ່ມພຸ້ນນະ. ນັກທ່ອງທ່ຽວແຕ່ລະກຸ່ມທີ່ສຳຜັດກັບສາຍສະລິງທີ່ມີຄວາມສູງ ຕ້ອງໄດ້ຮັບການຝຶກອົບຮົມຄວາມຮູ້ດ້ານວິຊາຊີບທີ່ມີຄວາມຈຳເປັນກ່ອນ ຈຶ່ງຈະອອກເດີນທາງ. ຕ້ອງມີຄວາມຊຳນິຊຳນານຢູ່ໃນການນຳໃຊ້ເຄື່ອງມືພື້ນຖານຂອງສາຍສະລິງ ແລະ ຕ້ອງມີຄູຝຶກຕິດຕາມໄປນຳ ເພື່ອຮັບປະກັນຄວາມປອດໄພ. ການໄປມາຫຼາຍຮ້ອຍຄັ້ງ, ທ້າວ ຖາວັນໄຊ ປະເຊີນໜ້າກັບສາຍເຊືອກ ແລະ ກຳແພງຫີນເຫຼົ່ານີ້ໄດ້ງ່າຍ ຄືກັນກັບການຍ່າງຂຶ້ນ ແລະ ລົງຂັ້ນໄດຢູ່ເຮືອນ. ແຕ່ລາວກໍຍັງໄດ້ຕັກເຕືອນນັກຝຶກອົບຮົມທຸກຄົນໄດ້ເອົາໃຈໃສ່ເຖິງຄວາມສຳຄັນ ແລະ ຄວາມປອດໄພ. ລາວຍັງໄດ້ຖ່າຍຮູບນັກຝຶກຢູ່ທາງໜ້າຂອງທິວທັດ ທີ່ລາວກໍຄິດວ່າສວຍງາມເພື່ອເປັນທີ່ລະລຶກ, ຈຶ່ງເຮັດໃຫ້ການເດີນທາງທີ່ມີຄວາມກົດດັນເລັກນ້ອຍໃນເບື້ອງຕົ້ນນັ້ນ ກາຍເປັນຜ່ອນຄາຍ ແລະ ຄວາມມ່ວນຊື່ນ. ເຖິງວ່າສອງສ່ວນສາມປະເທດລາວແມ່ນປະກອບດ້ວຍພູຜາ ແລະ ພູພຽງ, ແຕ່ໂຄງສ້າງທໍລະນີສາດຂະໜາດໃຫຍ່ດັ່ງກ່າວພັດບໍ່ມີຫຼາຍ, ເຮັດໃຫ້ການເດີນທາງດັ່ງກ່າວມີຄຸນຄ່າຫຼາຍຂຶ້ນ. ເຖິງວ່າສະຖານທີ່ແຫ່ງນີ້ບໍ່ເໝາະສົມກັບສັດໃຫຍ່ຄືຊ້າງມາອາໄສຢູ່, ແຕ່ກໍຍັງມີບາງຊີວິດທີ່ອົດທົນ ແລະ ຢູ່ລອດໃນຮອຍແຕກຂອງຫີນ, ເຮັດໃຫ້ຍອດພູຫີນປູນທີ່ສ້າງຂຶ້ນເມື່ອຫຼາຍຮ້ອຍລ້ານປີກ່ອນ ເຕັມໄປດ້ວຍຊີວິດຊີວາ. ຂ້າພະເຈົ້າສົງໄສວ່າໃນຫຼາຍຮ້ອຍລ້ານປີກ່ອນ ມີມະຫາສະໝຸດອັນກວ້າງໃຫຍ່ຢູ່ທີ່ນີ້. ບໍ່ຮູ້ວ່າເປັນໄລຍະເທົ່າໃດແລ້ວ ທີ່ແສງນວນແຫ່ງດວງດາວບົນທ້ອງຟ້າ ແລະ ແຜ່ນເປືອກແຂງກະດ້າງຂອງໜ້າໂລກໄດ້ສະທ້ອນຊຶ່ງກັນແລະກັນ. ແຕ່ໃນປັດຈຸບັນ, ດ້ວຍສາຍເຫຼັກທີ່ງ່າຍ, ທ່ານກໍສາມາດກ້າວກະໂດດໄດ້ຫຼາຍພັນປີ ແລະ ສຳຜັດໄດ້ຄວາມງາມສຸດຍອດໃນອາກາດສູງ. ຫຼືວ່າທ່ານໃດມີເວລາ ຫຼືວ່າໄດ້ກາຍມາຈຸດຊົມວິວພູຜາມ່ານຂອງເຮົາ ກະແນະນຳໃຫ້ລອງແວະ ແລ້ວກະລອງຫຼິ້ນກິດຈະກຳແອັດເວັນເຈີຂອງເຮົາລອງເບິ່ງເນາະ. ເພາະວ່າຮັບຮອງວ່າທ່ານຈະມ່ວນ ແລ້ວກະມີຄວາມປອດໄພ ວ່າ 100% ຢູ່ນີ້ເນາະ. ທ້າວ ຖາວັນໄຊ ເຮັດຊ້ຳໆວຽກດຽວກັນທຸກໆມື້, ຖ່າຍທອດຄວາມກະຕືລືລົ້ນໃຫ້ກັບຄົນນັບມື້ນັບຫຼາຍຂຶ້ນ. ປະເທດລາວຕັ້ງຢູ່ໃນເຂດຮ້ອນ, ລະດູຝົນ ແລະ ລະດູແລ້ງປົກຄຸມດິນແດນແຫ່ງນີ້ຕາມລຳດັບ. ແມ່ນ້ຳຂອງທີ່ໄຫຼຜ່ານອານາເຂດທັງໝົດ ມີບົດບາດສຳຄັນຢູ່ໃນການສ້າງຄວາມສົມດຸນ. ປະເທດລາວໃນຍາມແລ້ງ, ນ້ຳໃນແມ່ນ້ຳຂອງກາຍເປັນນ້ຳທີ່ໃສ. ຜູ້ຄົນສອງຝັ່ງແມ່ນ້ຳຂອງຈະຕ້ອງຮູ້ດຳລົງຊີວິດທີ່ສອດຄ່ອງກັບທຳມະຊາດ. ເປັນເວລາຫຼາຍພັນປີທີ່ພູມປັນຍາຂອງການດຳລົງຊີວິດໃກ້ຊິດກັບພູເຂົາ ແລະ ແມ່ນ້ຳຂອງໄດ້ຝັງເລິກຢູ່ໃນໃຈຜູ້ຄົນ. ທຸກໆປີລະດູຝົນເລີ່ມແຕ່ເດືອນພຶດສະພາຫາເດືອນຕຸລາ. ໃນລະດູນີ້ສະພາບເມກເຝື້ອແມ່ນບໍ່ສາມາດຈະຄາດເດົາໄດ້. ມີຝົນຕົກລົງມາເລື້ອຍໆ ແລະ ກໍລະເຫີຍອາຍນ້ຳຂຶ້ນສູ່ທ້ອງຟ້າ ເປັນວົງຈອນໝູນວຽນແບບນີ້ເພື່ອສ້າງຫ້ອງອຸນຫະພູມທຳມະຊາດ, ຊຶ່ງກໍໄດ້ເລັ່ງການເຕີບໃຫຍ່ຂອງພືດຕັ້ງແຕ່ສະໄໝກ່ອນ. ບ່ອນທີ່ມີນ້ຳກໍຈະມີຊີວິດ ແລະ ທຸກບ່ອນທີ່ເບິ່ງເຫັນແມ່ນເຕັມໄປດ້ວຍຊີວິດ. ບໍ່ຕ້ອງສົງໄສການຈັດການຂອງທຳມະຊາດ, ມັນບຳລຸງລ້ຽງແຜ່ນດິນໂລກດ້ວຍຄວາມມະຫັດສະຈັນທີ່ເໜືອຈາກຈິນຕະນາການຂອງມະນຸດ ແລະ ຕອບກັບຄືນສູ່ໂລກທີ່ມະຫັດສະຈັນແຫ່ງນີ້. ໃນຖານະເປັນປະເທດກະສິກຳແບບດັ້ງເດີມ, ປະເທດລາວກໍກ້າວໄປສູ່ການພັດທະນາແບບທັນສະໄໝ. ນະຄອນຫຼວງວຽງຈັນ ຢູ່ຊາຍແດນຂອງລາວຕິດກັບໄທ, ເປັນຈຸດໃຈກາງທັງການເມືອງ, ເສດຖະກິດ ແລະ ວັດທະນະທຳຂອງລາວ, ທັງເປັນປ່ອງຢ້ຽມທີ່ສຳຄັນໃຫ້ແກ່ການພົບປະແລກປ່ຽນສາກົນ. ປັດຈຸບັນ, ອາຄານສູງທີ່ທັນສະໄໝຢູ່ຮ່ວມກັນກັບອາຄານແບບລາວເດີມ. ວຽງຈັນເຊັນເຕີ ແມ່ນໂຄງການທົດລອງໜຶ່ງແລວໜຶ່ງເສັ້ນທາງ ທີ່ຮ່ວມພັດທະນາໂດຍວິສາຫະກິດຈີນ ແລະ ລາວ, ຊຶ່ງກໍເປັນເຂດຕົວເມືອງແຫ່ງທຳອິດໃນປະເທດລາວ ທີ່ປະສົມປະສານດ້ານການຄ້າ, ຫ້ອງການ, ການເງິນ ແລະ ງານວາງສະແດງສິນຄ້າ. ໃນຂະນະທີ່ປະເທດລາວມີການຮ່ວມມືກັບບັນດາປະເທດນັບມື້ນັບໃກ້ຊິດຂຶ້ນ, ແຫຼ່ງການລົງທຶນກຳລັງໄດ້ຮັບການພັດທະນາກ້າວກະໂດດຂຶ້ນ, ໂດຍອາໄສທຶນຕ່າງປະເທດ ຈົນກາຍເປັນຍຸດທະສາດທີ່ດີໃນການພັດທະນາຢ່າງວ່ອງໄວຂອງປະເທດລາວ. ທະນາຄານລາວ-ຈີນ ທີ່ສະໜອງເງິນກູ້ໃຫ້ໂຄງການວຽງຈັນເຊັນເຕີ ແລະ ສະໜັບສະໜູນການດຳເນີນງານຂອງໂຄງການດັ່ງກ່າວ ແມ່ນໄດ້ຮັບການຮ່ວມມື ແລະ ດຳເນີນທຸລະກິດໂດຍທະນາຄານຈີນຟູຕຽນ ແລະ ທະນາຄານການຄ້າຕ່າງປະເທດລາວມະຫາຊົນ. ເປົ້າໝາຍຂອງເຮົາທີ່ເຂົ້າມາລົງທຶນຢູ່ບ່ອນນີ້ ແມ່ນການນຳໃຊ້ລະບົບທີ່ດີກວ່າຂອງປະເທດພວກເຮົາ ເພື່ອປົກປັກຮັກສາການພັດທະນາຂອງທະນາຄານລາວ-ຈີນ. ທ່ານບໍ່ພຽງແຕ່ວ່າເປັນຕົວແທນຂອງທ່ານເອງເທົ່ານັ້ນ, ແຕ່ກໍຍັງເປັນພາບພົດທີ່ຕາງໜ້າໃຫ້ກັບປະເທດ ແລະ ໜ່ວຍງານຂອງທ່ານໃນປະເທດລາວອີກດ້ວຍ. ຄວາມໃກ້ຊິດກົມກຽວ ແລະ ອົບເອື້ອອາລີ. ຂ້ອຍດີໃຈຫຼາຍທີ່ໄດ້ມາເປັນພະນັກງານຂອງທະນາຄານລາວ-ຈີນ, ເພາະວ່າຂ້ອຍມັກພາສາຈີນ ແລະ ຫວັງວ່າຈະໄດ້ນຳໃຊ້ພາສາຈີນທີ່ຮຽນມາຮັບໃຊ້ເຂົ້າໃນບ່ອນເຮັດວຽກ. ເນື່ອງຈາກວ່າພວກເຮົາມີບັນຍາກາດການເຮັດວຽກທີ່ດີ, ຂ້ອຍຈຶ່ງມີຄວາມສຸກມາເຮັດວຽກທຸກໆມື້. ນັບແຕ່ການສ້າງຕັ້ງໃນປີ 2014 ເປັນຕົ້ນມາ, ທະນາຄານລາວ-ຈີນໄດ້ໃຫ້ການສະໜັບສະໜູນດ້ານການເງິນໃຫ້ແກ່ໂຄງການຫຼັກໆ ເຊັ່ນ ເສັ້ນທາງລົດໄຟລາວ-ຈີນ ແລະ ຍັງໄດ້ຮ່ວມມືກັບວິສາຫະກິດທ້ອງຖິ່ນຂອງປະເທດລາວ ເພື່ອຊຸກຍູ້ການພັດທະນາເສດຖະກິດທ້ອງຖິ່ນໃນການຮ່ວມມືດ້ານການເງິນ. ທະນາຄານລາວ-ຈີນຍັງໄດ້ເປີດກິດຈະການເພື່ອສະໜັບສະໜູນການພັດທະນາວິສາຫະກິດຂະໜາດນ້ອຍ ແລະ ກິດຈະການສ່ວນບຸກຄົນໃນປະເທດລາວ. ວັນເວລາຜ່ານໄປໄວ ແລະ ທຸກຢ່າງກໍປ່ຽນແປງ. ການປ່ຽນແປງຢ່າງວ່ອງໄວຂອງນະຄອນຫຼວງວຽງຈັນ ຊີ້ໃຫ້ເຫັນເຖິງການປ່ຽນແປງຂອງປະເທດລາວ. ນອກຈາກສູນການຄ້າທີ່ທັນສະໄໝແລ້ວ, ຖະໜົນອາຫານພື້ນເມືອງຂອງລາວທີ່ໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ ຍັງໄດ້ຮັບການຮັກສາເອົາໄວ້ຢູ່ແຄມຝັ່ງແມ່ນ້ຳຂອງ. ບໍ່ພຽງແຕ່ເປັນສະຖານທີ່ທີ່ມັກຂອງຊາວທ້ອງຖິ່ນເທົ່ານັ້ນ, ຫາກຍັງເປັນສະຖານທີ່ທີ່ນັກທ່ອງທ່ຽວຕ່າງປະເທດໄດ້ສຳຜັດກັບອາຫານທີ່ດີເລີດ. ຢູ່ຖະໜົນສາຍຫຼັກຂອງນະຄອນຫຼວງວຽງຈັນ, ການກໍ່ສ້າງທີ່ງົດງາມທີ່ສຸດແມ່ນປະຕູໄຊ, ເພື່ອເປັນການລະນຶກເຖິງວີລະຊົນຂອງການປະຕິວັດລາວ, ໄດ້ສຳເລັດການກໍ່ສ້າງໃນປີ 1969. ພາຍຫຼັງປີ 2004, ສວນນ້ຳພຸດົນຕີອ້ອມຂ້າງປະຕູໄຊໄດ້ສ້າງຂຶ້ນໂດຍການຊ່ວຍເຫຼືອຈາກລັດຖະບານຈີນ. ຢືນຢູ່ເທິງຊັ້ນຟ້າຂອງປະຕູໄຊ, ທ່ານສາມາດຈະແນມເຫັນທຸກພາບຂອງນະຄອນຫຼວງວຽງຈັນ. ນະຄອນທີ່ເປີດກວ້າງ ແລະ ອົບເອື້ອອາລີ ກຳລັງມີການປ່ຽນແປງຊີວິດຂອງຜູ້ຄົນຢ່າງມິດງຽບ. ນີ້ແມ່ນເມືອງເອກຂອງແຂວງສະຫວັນນະເຂດ, ອະດີດເອີ້ນວ່າສະຫວັນນະເຂດ, ເປັນເມືອງໃຫຍ່ອັນດັບສອງຮອງຈາກນະຄອນຫຼວງວຽງຈັນ, ເປັນສູນເສດຖະກິດ ແລະ ວັດທະນະທຳຂອງແຂວງ. ໃນປີ 1992, ປະທານໄກສອນ ພົມວິຫານ ຜູ້ກໍ່ຕັ້ງປະເທດລາວ ໄດ້ເຖິງແກ່ມໍລະນະກຳ. ເພື່ອເປັນການລະນຶກເຖິງບຸນຄຸນຂອງທ່ານ, ຈຶ່ງໄດ້ສ້າງນະຄອນໄກສອນ ພົມວິຫານຂຶ້ນ. ນີ້ແມ່ນເມືອງທີ່ມີບັນຍາກາດທາງດ້ານວັດທະນະທຳທີ່ອຸດົມສົມບູນ, ສະແດງໃຫ້ເຫັນສະເໜ່ທີ່ເປັນເອກະລັກສະເພາະ. ເມື່ອສົມທຽບກັບຄວາມຄຶກຄື້ນຂອງນະຄອນຫຼວງວຽງຈັນ, ຢູ່ທີ່ນີ້ແມ່ນມີຄວາມງຽບ ແລະ ຄວາມສະຫງົບສຸກທີ່ແຕກຕ່າງກັນ. ໃນຍາມແລງທຸກມື້ ສາມາດເຫັນກຸ່ມຄົນທີ່ມີການເຄື່ອນໄຫວຢູ່ສະໜາມກິລາບານເຕະຂ້າງແມ່ນ້ຳຂອງ. ສະບາຍດີ ສະບາຍດີ ສະບາຍດີ. ທ່ານ ທະກະວົງ ເປັນຕຳຫຼວດທ້ອງຖິ່ນ. ເນື່ອງຈາກວ່າລາວນະມັກກິລາບານເຕະ, ລາວຈຶ່ງພາເດັກນ້ອຍຝຶກເຕະບານໃນເວລາວ່າງ. ຍ້ອນວ່າເດັກນ້ອຍຄູ່ມື້ນີ້ແມ່ນມັກທາງດ້ານກິລາ, ມັກທາງດ້ານເຕະບານຫຼາຍກວ່າໝູ່. ເປັນກິລາທີ່ນິຍົມທີ່ສຸດໃນທົ່ວໂລກ ແມ່ນບານເຕະ. ເລີຍພວກເຮົາຕັ້ງສູນຂຶ້ນມານີ້ກໍເພື່ອພັດທະນາໄວໜຸ່ມ, ເຍົາວະຊົນ, ອະນຸຊົນ ໃຫ້ມີພັດທະນາການທີ່ດີທາງດ້ານການຮຽນ, ການກິລາ ແລະ ຮ່າງກາຍ. ເພາະວ່າກິລາບານເຕະນີ້ສາມາດເຮັດໃຫ້ເດັກນ້ອຍກ້າວຂຶ້ນໄປໃນອະນາຄົດ ໄດ້ຕິດທີມຊາດລາວໄດ້ ແລະ ໃຝ່ຝັນໄປແຂ່ງຢູ່ຕ່າງປະເທດ, ໄປຊີເກມ, ໄປໂອລິມປິກ. ນັກກິລາລາວ ເດັກນ້ອຍບານເຕະທຸກຄົນນີ້ໃຝ່ຝັນຢາກໄປຮອດຈຸດນັ້ນໃນອະນາຄົດ. ກິລາບານເຕະເປັນກິລາປະຈຳຊາດໃນປະເທດລາວ. ໂຮງຮຽນຕ່າງໆໃນລາວ ບໍ່ວ່າໃຫຍ່ຫຼືນ້ອຍ ລ້ວນແຕ່ໄດ້ເຫັນເດັກນ້ອຍແລ່ນຫຼິ້ນຢູ່ສະໜາມ. ເດັກນ້ອຍແມ່ນອະນາຄົດຂອງປະເທດ. ໃຫ້ເດັກນ້ອຍມີສະພາບແວດລ້ອມຂະຫຍາຍຕົວດີ ແມ່ນມີຄວາມສຳຄັນຫຼາຍ. ກ້າຫຼິ້ນ ກ້າຫຼິ້ນ ເສື້ອຂາວໂອເວີເວັກ. ເຕັມປາກ. ພວກເຮົາມາຝຶກເດັກນ້ອຍແມ່ນໃຫ້ ອັນຈຸດຫຼັກໆຂອງສູນຂອງເຮົາແມ່ນເວົ້າເລື່ອງຫ່າງໄກຢາເສບຕິດ ອັນທີໜຶ່ງ, ອັນທີສອງ ໃຫ້ເດັກນ້ອຍມີພັດທະນາການໃນການຫຼິ້ນໝາກບານ ແລະ ມີແນວຄິດໃໝ່ໆເນາະ ເພື່ອຫຼີກເວັ້ນສັງຄົມທີ່ບໍ່ດີ ຄືຢາເສບຕິດ, ສິ່ງມຶນເມົາເນາະ ແລະ ກໍອື່ນໆເນາະ ໃຫ້ເດັກນ້ອຍມີທັກສະ ມີຄວາມຂະຫຍາຍໂຕທາງດ້ານກິລາ. ທ່ານ ກາທາວົງ ນຳໃຊ້ວິທີການຂອງຕົນເອງ ເພື່ອປົກປ້ອງການເຕີບໂຕຂອງເດັກນ້ອຍ ຄືກັນກັບແມ່ນ້ຳຂອງປົກປ້ອງປະເທດລາວ. ນ້ຳຂອງໄດ້ບຳລຸງລ້ຽງ ຜືນແຜ່ນດິນທີ່ມີອາລະຍະທຳຮຸ່ງເຮືອງ, ເມັດພືດທີ່ເກີດຈາກຮາກ ແລະ ງອກຂຶ້ນຕາມແມ່ນ້ຳຂອງ ພາຍໃຕ້ການອາບລ້າງແຫ່ງການເວລາ ແລະ ກໍ່ໃຫ້ເກີດເປັນນິທານຊີວິດ. ແມ່ນ້ຳ ແລະ ພູຜາປ່າໄມ້ ບົ່ງບອກເຖິງໂຄງຮ່າງຂອງປະເທດລາວ, ລວມຕົວ ແລະ ທັບຊ້ອນປະຫວັດສາດ ແລະ ຄວາມທັນສະໄໝ. ປະເທດລາວມີຄວາມລຽບງ່າຍຕາມທຳມະຊາດ, ອົບເອື້ອອາລີ ແລະ ຄວາມເປັນມິດ, ບຳລຸງລ້ຽງວິໄສທັດໃນການແບ່ງປັນຄວາມງາມ ແລະ ນຳສະເໜີໃຫ້ໂລກໄດ້ເຫັນປະເທດທີ່ເຕັມໄປດ້ວຍສະເໜ່. 这条湄公河闪亮无尽的光。